ນຶກເປັນຜູ້ມອບໃຫ້ນ້ອງປາສໍໜຶ່ງເນາະ, ອີກສໍໜຶ່ງແມ່ນໃຫ້ນ້ອງປານີ້ເປັນຄົນມອບໃຫ້ບ່າວນຶກເນາະ. ສີນີ້ກໍງາມພີ່ນ້ອງເນາະ. ອັນນີ້ເຂົາເອີ້ນວ່າສີຫຍັງນີ້? ສີແດງ ສີແດງ ສີດຳ ໂອເຄ ພີ່ນ້ອງເນາະ. ໂອ້ ງາມແຮງພີ່ນ້ອງ ດອກໄມ້ນີ້. ເບິ່ງມອດໆເລີຍ. ໂຊງາມໆ. ໂອ້ຍ ສຸດຍອດ. ດີໃຈບໍ່ນ້ອງປາ? ດີໃຈເນາະ. ອ້າຍກໍດີໃຈແຮງ ດີໃຈພີ່ນ້ອງເນາະ. ຄັ້ງແລກໃນຊີວິດເນາະ ນ້ອງປາກໍຄັ້ງແລກໃນຊີວິດເນາະທີ່ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ. ຕອນນີ້ບ່າວນຶກກຳລັງຈະເດີນທາງໄປບ້ານນ້ອງປາ ເພື່ອຈະໄປຊື້ດອກໄມ້ເງິນນຳນ້ອງປາເນາະ ທີ່ນ້ອງປາໄດ້ໂພສຂາຍຕາມເຟສບຸກ ຫຼືວ່າເພຈ ຕາມໂລກໂຊຊຽວພີ່ນ້ອງເນາະ. ພໍດີມີອັນ FC ຜູ້ໃຈດີ ຜູ້ໃຈບຸນ ຊື່ອ້າຍນັດ ຫຼືວ່າພີ່ນັດເນາະ ເປັນຄົນຢູ່ທາງຝັ່ງໄທ ແຕ່ວ່າພີ່ນັດ ຫຼືວ່າອ້າຍນັດຫັ້ນ ເຮັດວຽກຢູ່ຕ່າງປະເທດພີ່ນ້ອງເນາະ. ເພິ່ນຝາກໃຫ້ບ່າວນຶກນີ້ໄປສັ່ງຊື້ດອກໄມ້ນຳນ້ອງປາວ່າຊັ້ນເນາະ. ອ້າຍເພິ່ນໃຫ້ບ່າວນຶກຊື້ສອງສໍພີ່ນ້ອງເນາະ. ສໍໜຶ່ງຈະເປັນບ່າວນຶກມອບໃຫ້ນ້ອງປາເນາະ, ອີກສໍໜຶ່ງແມ່ນໃຫ້ນ້ອງປາມອບໃຫ້ບ່າວນຶກເນາະ. ໂອເຄ ບໍ່ເວົ້າຫຼາຍໃຫຍ່ຫາງພີ່ນ້ອງເນາະ, ໃຫ້ທຸກຄົນຕິດຕາມໄປ ແລ້ວກໍໄປເຈີກັນຢູ່ທີ່ບ້ານຂອງນ້ອງປາພີ່ນ້ອງເນາະ. ໄປພີ່ນ້ອງ let's go. ໂອເຄພີ່ນ້ອງເນາະ, ຕອນນີ້ບ່າວນຶກມາຮອດບ້ານນ້ອງປາເປັນທີ່ຮຽບຮ້ອຍແລ້ວ. ສະບາຍດີແມ່. ສະບາຍດີ. ສັ່ງສໍດອກໄມ້ນຳນ້ອງປາສອງສໍ. ນ້ອງປາເຮັດຫຍັງ? ຂ້າໄກ່. ຈັບໄກ່ຂ້າກິນ. ສະບາຍດີອ້າຍ. ອັນນີ້ແມ່ນອ້າຍນ້ອງປາບໍ? ອໍ ໂອ້ ຫຼໍ່ເນາະ. ອ້າຍກົກບໍ? ອໍ ຫຼືວ່າອ້າຍກາງ? ລູກຫຼ້າ. ລູກຊາຍຫຼ້າ. ອໍ ນ້ອງຮ້ອງໄກ່ຫຍັງນີ້ນະ? ອັນໃດ? ອັນນີ້ ໄກ່ຕີແມ່ນບໍ່? ມີເປັດຢູ່ນຳເນາະ. ອູ້ ມັນບໍ່ຜິດກັນບໍ? ໄກ່ກໍງາມໆ ພີ່ນ້ອງເນາະ. ທິງ ສະບາຍດີກ່ອນ. ສະບາຍດີ FC ກ່ອນ. ສະບາຍດີນ້ອງປາເນາະ. ເອີຍ ງາມແທ້. ປາດ ພີ່ນ້ອງເນາະ. ເປັນຕາກ້ອງໃຫ້ເບິ່ງກ່ອນ. ດົນໆໄປແລ້ວນ້ອງອັນແຕະເຂົ້ານີ້ເດີ ໃຫ້ມັນເຫັນແຈ້ງດີ. ມານີ້ກ່ອນ. ອັນນີ້ ພີ່ ເຮົາຍັງ ໃຫ້ມີແສງແດດເດ້. ຍົກຂຶ້ນເດ້ ຍົກຂຶ້ນເດ້ ມັນຈຶ່ງ ບໍ່ ກົ້ມລົງ. ເອີ ແນ່ ພີ່ນ້ອງເນາະ. ມີ FC ຜູ້ໃຈດີໃຈບຸນເພິ່ນຝາກໃຫ້ບ່າວນຶກສັ່ງຊື້ສໍດອກໄມ້ນຳນ້ອງປາສອງສໍວ່າຊັ້ນພີ່ນ້ອງເນາະ. ຊື່ວ່າອ້າຍນັດເດີ FC ໃໝ່ FC ໃໝ່ຊື່ອ້າຍນັດ. ໃຫ້ອັນພີ່ນັດຫັ້ນໃຫ້ ດຽວໆ ຊິບອກນ້ອງປາກ່ອນ. ພີ່ນັດແມ່ນຄົນທາງຝັ່ງໄທພຸ້ນແຫຼະ ແຕ່ວ່າຕອນນີ້ລາວເຮັດວຽກຢູ່ຕ່າງປະເທດ. ເພິ່ນຝາກໃຫ້ອ້າຍນີ້ສັ່ງຊື້ດອກໄມ້ນຳນ້ອງປາເນາະ. ສໍ ບໍ່ແມ່ນສໍດອກໄມ້ ບໍ່ແມ່ນສໍເງິນພີ່ນ້ອງເນາະ. ສໍເງິນ. ດອກໄມ້ກໍມີຢູ່ພີ່ນ້ອງເນາະ, ສໍດອກໄມ້ກໍແມ່ນ ສໍເງິນກໍແມ່ນພີ່ນ້ອງເນາະ. ອັນພີ່ນັດອັນໃຫ້ບ່າວນຶກຊື້ສອງສໍພີ່ນ້ອງເນາະ. ສໍໜຶ່ງແມ່ນອ້າຍນັດອັນໃຫ້ບ່າວນຶກເປັນຜູ້ມອບໃຫ້ນ້ອງປາສໍໜຶ່ງເນາະ, ອີກສໍໜຶ່ງແມ່ນໃຫ້ນ້ອງປານີ້ເປັນຄົນມອບໃຫ້ບ່າວນຶກເນາະ. ບ່າວນຶກກໍຂອບໃຈຂອບຄຸນ ໃຈຫຼາຍເດີ ຂອບໃຈຂອບຄຸນອ້າຍນັດຫຼາຍໆເດີ ທີ່ມອບສໍເງິນໃຫ້ບ່າວນຶກກັບນ້ອງປາເນາະ ເປັນລາງວັນເນາະ. ເປັນລາງວັນຂອງອ້າຍແດ່ ເພາະວ່າອ້າຍກໍມາທ່ຽວດຸຫັ້ນນະ. ແມ່ນ. ນ້ອງກໍເຮັດວຽກເກັ່ງເດ້ ນ້ອງປາກໍ. ເມື່ອກີ້ນ້ອງປາໄປຫຍັງເກາະ? ໄປຝາກເຄື່ອງ. ນ້ອງປາໄປຝາກເຄື່ອງພີ່ນ້ອງເນາະ. ນ້ອງປາໝັ່ນເນາະ ເຮັດໄດ້ທຸກຢ່າງເລີຍພີ່ນ້ອງເນາະ. ແຕ່ງກິນກະແຊບຢູ່ ແຕ່ຍັງບໍ່ທັນກິນສີມືຂອງນ້ອງປາເທື່ອໃດນີ້ ເວົ້າໄວ້ກ່ອນແລ້ວພີ່ນ້ອງເນາະ. ໜ້າຈະແຊບຫຼອກພີ່ນ້ອງເນາະ ເພາະວ່າຄົນງາມເດ້ເນາະ. ຄົນເກັ່ງຄົນຂະຫຍັນ ຕ້ອງມີລາງວັນພີ່ນ້ອງ ເຫັນບໍ່? ອາດຈະ ຕອນນີ້ ໂທ້ ງາມພີ່ນ້ອງເນາະ ເຫັນບໍ່? ແຕະ ມັນມືດແລ້ວ. ຕອນນີ້ກໍເວລາ 5 ໂມງແລ້ວ 6 ໂມງຕອນນີ້. ງາມພີ່ນ້ອງເນາະ. ຫຍັບມາມໍ່ໆໄດ້ບໍ່? ມາເຫັນແຕ່ວ່າແບບໜ້າກັບຊອງເງິນ. ໂອ້ ງາມເນາະ. ຫອມບໍ່? ຫອມພີ່ນ້ອງເນາະ. ຄົນງາມເຮັດຕັງຫອມພີ່ນ້ອງເນາະ. ດຽວ ຄືຕາມອ້າຍນັດວ່າເນາະ. ອ້າຍນັດໃຫ້ບ່າວນຶກມອບໃຫ້ນ້ອງປາກ່ອນ. ດຽວ ນ້ອງປາມັກສີອ່ອນບໍ່? ສີອ່ອນໃຫ້ຜູ້ຍິງເນາະ ແມ່ນເນາະ. ອັນນີ້ນ້ອງມອບໃຫ້ອ້າຍເດີ. ເຮີ້ຍ ຕື່ນເຕັ້ນເນາະ. ບ່າວນຶກກໍດີໃຈແຮງພີ່ນ້ອງເນາະ ແບບຄັ້ງແລກໃນຊີວິດທີ່ມີ FC ໃຈດີໃຈບຸນເພິ່ນຊື້ຊອງເງິນໃຫ້ບ່າວນຶກນະ. ບໍ່ເຄີຍຮັບແບບຂອງຂວັນຈາກຄົນອື່ນຈັກເທື່ອພີ່ນ້ອງເນາະ. ປາກໍຄືກັນ ນຶກຄືກັນນະ. ແບບເປັນຊໍດອກໄມ້ແບບນີ້ນະ ບໍ່ມີເນາະ. ແມ່ນ ແຕ່ວ່າຂອງແບບອື່ນນະມີຢູ່ເນາະພີ່ນ້ອງ ເປັນຂະໜົມ ຫຼືວ່າເປັນເຄື່ອງອາໄຫຼ່ທຳໄມພີ່ນ້ອງເນາະ. ກໍວ່າກັນໄປພີ່ນ້ອງເນາະ. ນີ້ ດຽວບ່າວນຶກຈະເອົາອັນຊໍນີ້ ຊໍນີ້ເປັນສີອ່ອນ ສີບົວພີ່ນ້ອງເນາະ. ຜູ້ຍິງຕ້ອງມັກເນາະ ແບບສີອ່ອນ ສີບົວພີ່ນ້ອງເນາະ. ດຽວເອົາໄວ້ຕັ້ງ ອັນນີ້ເອົາໄປ ຫຼືວ່ານັ່ງບໍ່? ນັ່ງ ບໍ່ ຢືນ ບໍ່ນັ່ງກໍໄດ້. ໜ້າຈໍມືດແລ້ວລະ. ດຽວບ່າວນຶກຈະເອົາຊໍສີອ່ອນ ຫຼືວ່າສີບົວນີ້ ເປັນຄົນມອບໃຫ້ນ້ອງປາກ່ອນເດີ ນີ້ເດີ. ບ່າວນຶກມອບໃຫ້ນ້ອງປາເນາະ. ງາມແຮງເນາະ ສີນີ້ ສີນີ້ກໍງາມພີ່ນ້ອງເນາະ. ອັນນີ້ເຂົາເອີ້ນວ່າສີຫຍັງນີ້? ສີແດງ ສີແດງ ສີ ແດງ ສີດຳ ສີກຳ. ນີ້ເດີ ດຽວບ່າວນຶກເປັນຄົນມອບໃຫ້ນ້ອງປາກ່ອນ ບາດນັ້ນແລ້ວຈຶ່ງໃຫ້ນ້ອງປາມອບໃຫ້ບ່າວນຶກພີ່ນ້ອງເນາະ. ດີໃຈ ບ່າວນຶກກໍຕື່ນເຕັ້ນພີ່ນ້ອງເນາະ ຫົວໃຈຕື່ນເຕັ້ນຕຶງໆ ຕຶງໆ ພີ່ນ້ອງ. ໂອເຄ ເອົາໄປ ຈັ່ງໃດ ເຮັດຈັ່ງຊີ້ບໍ່? ກໍບໍ່ເຄີຍເດ້ ບໍ່ເຄີຍມອບແມ່ນຫຍັງຂອງຂວັນລາງວັນໃຫ້ແບບເຂົາຫັ້ນນະເນາະ. ຂອບໃຈເດີ ຂອບໃຈໄດ້ເດີທີ່ຍັງ ໂດຍ ອຸດໜູນປາແລ້ວຍັງເອົາໃຫ້ປາແດ່ ຂອບໃຈໄດ້ເດີ. FC ຜູ້ໃດກໍມີແຕ່ຜູ້ໃຈດີໃຈບຸນ FC ຂອງບ່າວນຶກດີທຸກຄົນເລີຍເນາະ. ເປັນຕາຮັກຕາແພງທຸກຄົນເລີຍ. ດຽວເຮັດຈັ່ງໃດ? ບອກຕົວນີ້ປະ ເນາະ. ໄດ້ຈັ່ງໃດ ເອົາອັນນີ້ໄປກ່ອນເນາະ. ແລ້ວບັດນີ້ນ້ອງປາເປັນຄົນມອບອັນໃຫ້ບ່າວນຶກບັດນີ້. ແໝ ເດີ ຂອບໃຈຫຼາຍໆເດີ ອ້າຍນັດເດີ ພີ່ນັດເນາະ. ພີ່ນັດຢູ່ທາງຝັ່ງໄທ ແຕ່ວ່າຕອນນີ້ພີ່ນັດອັນເຮັດວຽກຢູ່ອັນຕ່າງປະເທດເນາະ. ອ້າຍນັດເບິ່ງຄລິບນ້ອງປາເຮັດວຽກ ຈັ່ງໃດ ໄປສົ່ງຂອງມາຫຍັງແບບຂະຫຍັນຫັ້ນນະເນາະ. ອ້າຍນັດກໍເລີຍແບບຢາກມີຂອງຂວັນລາງວັນໃຫ້ນ້ອງປາເນາະ ແລ້ວກະໃຫ້ບ່າວນຶກເດ້ເນາະ. ບ່າວນຶກກໍເດີນທາງໄກພີ່ນ້ອງເນາະ. ໄປ ໂອ້ ແຕ່ລະຄັ້ງເນາະ ບາງທີກໍເສັ້ນທາງກໍເປັນເສັ້ນທາງແດງພີ່ນ້ອງເນາະ ທາງຂີ້ຝຸ່ນເນາະ. ລົດໃຫຍ່ທ່ຽວໄປທ່ຽວມາພີ່ນ້ອງເນາະ. ເຖິງວ່າເຂົາເຈົ້າປູຢາງກໍແຕ່ວ່າຍັງມີຂີ້ຝຸ່ນພີ່ນ້ອງເນາະ. ນ້ອງປາຈັບເອົາເລີຍ ຈັບ ແນ່ ຂອບໃຈຫຼາຍໆເດີ ຂອບໃຈຫຼາຍເດີ ອ້າຍນັດເນາະ. ດຽວບ່າວນຶກຂໍອວຍພອນໃຫ້ອ້າຍນັດຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຈົ່ງປະສົບຜົນສຳເລັດໃນໜ້າທີ່ການງານເນາະ. ໃຫ້ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ ໃຫ້ລ່ຳໃຫ້ລວຍເດີ ສາທຸ. ຄືກັນເດີ ບ່າວບໍ່ຊ່າງ ເດີ ເວົ້າ ປາກກໍບໍ່ຊ່າງເວົ້າວ່າຊັ້ນ ແບບອວຍພອນບໍ່ຄ່ອຍໄດ້ປານໃດຫັ້ນນະ. ມີແຕ່ຂອບໃຈ ແລ້ວກໍໃຫ້ເພິ່ນຢູ່ດີມີແຮງກໍໄດ້. ເວົ້າແຮງເດີນ້ອງປາ. ຂອບໃຈຫຼາຍໆເດີ. ນ້ອງປາກໍຍັງເຂີນຢູ່ເນາະ ບ່າວນຶກເຂົ້າກ້ອງກໍເຂີນຄືກັນຫັ້ນລະເນາະ. ຄັນເປັນຕາກ້ອງແລ້ວ ອ້າຍກໍບໍ່ເຂີນເນາະ. ສ່ວນຫຼາຍກໍມີແຕ່ຖ່າຍຄົນອື່ນນະ. ໂອເຄ ດຽວຢາກກິນໝາກພ້າວເນາະ ມີບໍ່? ເອົາໄປ ເອົາໄປ ໄປເອົາ ໄປ ເຮັດຈັ່ງໃດເອົາ? ຂຶ້ນໄປ ແມ່ນ ຂຶ້ນກົກໝາກພ້າວນີ້ນະ. ແມ່ນ ໄດ້ບໍ່? ນ້ອງຂຶ້ນນະ. ບໍ່ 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 ວ່າເຂົາມາຊື້ແລ້ວເຂົາຂຶ້ນເອງ. ອ້າຍຂຶ້ນບໍ່? ອ້າຍຂຶ້ນບໍ່ໄດ້ຕິເນາະ. ໄດ້ ຄັນອ້າຍຂຶ້ນນະ. ໂອເຄ ໂອເຄ ພີ່ນ້ອງເນາະ. ໂອ້ ງາມແຮງພີ່ນ້ອງ ຜັກໃໝ່ນີ້. ເບິ່ງໝໍໆເລີຍ ໂຊງາມໆ. ໂອ້ຍ ສຸດຍອດເລີຍພີ່ນ້ອງເນາະ. ເຫັນນ້ອງປາໂພສຂາຍເນາະ ອ້າຍນັດເຂົ້າໃນເຟສນ້ອງປາເຫັນແລ້ວກໍຢາກ ໄດ້ຊໍ່ດອກໄມ້ໄປມອບໃຫ້ນ້ອງປາກັບບ່າວນຶກເດ້ ວ່າຊັ້ນເນາະ. ອ້າຍນັດກໍເລີຍ ດຽວນັ້ນລາວອາດຊິບອກເນາະ ຊື່ນັດ ອາດຊິເບິ່ງເນາະ. ຄັ້ງແລກໃນຊີວິດພີ່ນ້ອງເນາະ ຕື່ນເຕັ້ນແຮງຕອນນີ້ເນາະ. ໄດ້ເງິນໄປຊື້ຢາກິນປົວກະດູກສັນຫຼັງແລ້ວພີ່ນ້ອງເນາະ. ບ່າວນຶກກະສຸຂະພາບກະບໍ່ຄ່ອຍແຂງແຮງພີ່ນ້ອງເນາະ ຍັງເຈັບ. ມື້ວານນີ້ກະໄປກວດເນາະ ບ່າວນຶກກະໄປສັກຢາເຂັມໜຶ່ງພີ່ນ້ອງເນາະ. ທຳອິດບ່າວນຶກເຈັບຫຼັງພີ່ນ້ອງເນາະ. ລາວໄປກວດແລ້ວບັດນີ້ເຂົາເຈົ້າອັນສັກເນາະ ຂໍອະນຸຍາດເນາະ ຂໍອະນຸຍາດເພິ່ນສັກໃສ່ກົ້ນພີ່ນ້ອງເນາະ. ໂອ້ຍ ເຈັບແຮງເດ້ ເຈັບກວ່າເຈັບອັນກະດູກສັນຫຼັງແລ້ວບັດນີ້ພີ່ນ້ອງເນາະ. ແຕ່ວ່າຕອນນີ້ຍັງໄຄແລ້ວເດ້ເນາະ ເຂົາເຈົ້າກະວາງຢາໃຫ້ເນາະ ເພິ່ນໃຫ້ຢາໃຫ້ກິນພີ່ນ້ອງເນາະ. ຕອນນີ້ບ່າວນຶກກະຍັງເຈັບແອວຢູ່ພີ່ນ້ອງເນາະ. ນອນຕອນກາງຄືນກະເຈັບແຮງພີ່ນ້ອງເນາະ ຕ້ອງໄດ້ເອົາໝອນຫົວຫັ້ນນະ ໄປຮອງຫຼັງພີ່ນ້ອງເນາະ ຮອງແອວນີ້ ບໍ່ໃຫ້ມັນເຈັບ ຕອນກາງຄືນເຈັບພີ່ນ້ອງເນາະ. ແຕ່ກະອົດເອົາພີ່ນ້ອງ. ບັດນີ້ບ່າວນຶກກະ ໄອ້ຊອງເງິນນີ້ກະບາງທີກະຂໍເງິນຢູ່ອັນຊໍ່ນີ້ ຊໍ່ດອກໄມ້ນີ້ ໄປຊື້ຢາກິນພີ່ນ້ອງເນາະ ຢາແກ້ປວດ ປວດໃຈ. ອັນນີ້ມັນສີແດງແທງໃຈເຂົາວ່າເນາະ. ເຄີຍຟັງບໍ່ ເຂົາວ່າແບບສີແດງແທງໃຈ. ນ້ອງປາ ເອົາໄວ້ໃສນີ້ ຂ້ອຍຊິ ເອົາໃສ່ ໄປເລາະກິນໝາກເຟືອງຈັກໜ່ວຍໜຶ່ງກ່ອນເນາະ ໄດ້ບໍ່? ແຕ່ວ່າໝາກເຟືອງບໍ່ມີແລ້ວບໍ່? ຮະ? ບໍ່ມີໝາກເຟືອງ. ບໍ່ມີກໍເປັນຫຍັງເນາະ ມັນຍັງບໍ່ທັນເປັນ. ນ້ອງເຮັດຫຍັງກິນ? ເກືອໄກ່ ເກືອໄກ່ ເກືອແລ້ວ ແລ້ວ ແລ້ວ ຍັງເຮັດຫຍັງອີກ? ໂຊໃຫ້ເພິ່ນເບິ່ງອີກເນາະ. ໄປເຮັດວຽກໃຫ້ອ້າຍແດ່. ໂອເຄ ໂອເຄ ໂອເຄເນາະ. ດຽວ ນ້ອງປາກະມີວຽກແດ່ພີ່ນ້ອງເນາະ. ມື້ນີ້ກະມາລົບກວນນ້ອງປາເນາະ. ດຽວມື້ນັ້ນແລ້ວບ່າວນຶກຈະໂອນຄ່າ ບໍ່ໄດ້ເອົາເງິນສົດມາ ມີແຕ່ໂອນໃຫ້ນ້ອງປາສົ່ງອັນເລກບັນຊີມາ ແລ້ວຈະໂອນຄ່າຊໍ່ດອກໄມ້ພີ່ນ້ອງເນາະ ໃນລາຄາ 10 ຕື້. ວ້າວ 10 ຕື້ ກະເກີນໄປເນາະ. ດີໃຈບໍ່ນ້ອງປາ? ດີໃຈເນາະ ອ້າຍກະດີໃຈແຮງ ດີໃຈພີ່ນ້ອງເນາະ. ຄັ້ງແລກໃນຊີວິດເນາະ ນ້ອງປາກະຄັ້ງແລກໃນຊີວິດເນາະ ທີ່ມີຜູ້ໃຫຍ່ໃຈດີເນາະ FC ຜູ້ໃຫຍ່ໃຈດີໃຈບຸນເພິ່ນຝາກໃຫ້ບ່າວນຶກສັ່ງຊື້ດອກໄມ້ດອກເງິນເນາະ. ງາມໆເນາະ. ໂອ້ຍ ເບິ່ງທາງຫຼັງດູ ທາງຫຼັງເບິ່ງໄດ້ບໍ່? ໄດ້. ອະນຸຍາດເບິ່ງເນາະ ທາງຫຼັງກໍງາມພີ່ນ້ອງເນາະ ເຫັນບໍ່? ສຸດຍອດເລີຍພີ່ນ້ອງເນາະ. ໂອເຄ ລົບກວນນ້ອງປາຫຼາຍແລ້ວ. ຂະໜົມເດ້. ຮະ? ຂະໜົມເດ້ ເອົາມາໃຫ້. ເຮີ້ຍ ເຮີ້ຍ ລືມ ລືມ ເຮີ້ຍ ເຮີ້ຍ ປາ ກະ ບ່າວນຶກກະຊື້ຂະໜົມມາພີ່ນ້ອງເນາະ. ບ່າວນຶກກະໄດ້ມາຈາກຕົວເມືອງພີ່ນ້ອງ ຊື້ຂະໜົມມາຝາກນ້ອງປາເນາະ. ມື້ນີ້ກະຄິດວ່າບໍ່ໄດ້ຫາຍນ້ອງປາແລ້ວ ບໍ່ໄດ້ມາຊື້ຊໍ່ດອກໄມ້ນຳນ້ອງປາແລ້ວພີ່ນ້ອງເນາະ ເພາະວ່ານ້ອງປາວ່າໄປຝາກເຄື່ອງ ແຕ່ພໍດີນ້ອງປາໄປຝາກເຄື່ອງແລ້ວໄວເນາະ ແລ້ວກະກັບມາໄວພີ່ນ້ອງເນາະ. ອັນ ອ້າຍນັດກະບອກໃຫ້ບ່າວນຶກຊື້ຂອງກິນແດ່ວ່າຊັ້ນເນາະ ແຕ່ວ່າບໍ່ທັນແລ້ວເນາະ. ເມື່ອກີ້ອ້າຍນັດໂທມາແລ້ວບອກແລ້ວ ແຕ່ວ່າບ່າວນຶກໃກ້ຈະຮອດເຮືອນນ້ອງປາແລ້ວນະເນາະ. ຢູ່ພີ້ກະບໍ່ຂາຍຊີ້ນຫຍັງໃດຢູ່ນີ້ ບໍ່ມີຫຍັງນະ. ໂອເຄ ມີແຕ່ຂະໜົມພີ່ນ້ອງເນາະ FC ວ້າວ ເນາະ ໜ້າທານ ໜ້າອະລ່ອຍພີ່ນ້ອງເນາະ. ມັກກິນບໍ່? ມັກ. ນ້ອງປາມັກພີ່ນ້ອງ. FC ຈັບໄດ້ບໍ່? ກຸມໄດ້ບໍ່? ເຕັມໄມ້ເຕັມມືພີ່ນ້ອງເນາະ ມື້ນີ້ມາເທື່ອໃດນະ ເປັນຊຸດເປັນຊຸດພີ່ນ້ອງເນາະ ເຕັມໄມ້ເຕັມມືຕະຫຼອດນ້ອງປາເນາະ. ລົບກວນນ້ອງປາຕື່ມອີກ 2 ນາທີເນາະ ໄດ້ເນາະ. ນີ້ພີ່ນ້ອງເນາະ ສ່ຳນີ້ກໍໄດ້ພີ່ນ້ອງ. ອັນນີ້ຈະເປັນຂະໜົມຫຍັງນີ້? ອ່ານໄດ້ບໍ່? ນ້ອງປາອ່ານໄດ້ບໍ່? ບໍ່ຕ້ອງເບິ່ງພາສາລາວເດ້. ຢູໂອ. ແມ່ນບໍ່? ຢູໂອ ພີ່ນ້ອງເນາະ. ບ່າວນຶກກໍບໍ່ເຄີຍກິນຈັກເທື່ອພີ່ນ້ອງເນາະ ບໍ່ມີປັນຍາກິນຫຼອກເນາະ ບໍ່ມີເງິນຊື້. ເອົາໄປໃຫ້ນ້ອງປາເດີຂະໜົມເນາະ. ສອງຖົງ ຖົງໃຫຍ່ ຫຼືວ່າແພັກ ເອີ້ນຫຍັງກ່ອນນີ້ນະ ແບບນີ້ນະ ກັບແພັກນະ ເອີ້ນແພັກເນາະ. ສອງແພັກພີ່ນ້ອງເນາະ. ໄປ ເອີຍ ສັ່ນພີ່ນ້ອງເນາະ ເອີຍ ຕື່ນເຕັ້ນແຮງ ເອີຍ ຂອບໃຈອ້າຍນັດຫຼາຍໆເດີ ຂອບຄຸນຫຼາຍໆເດີ ໃຫ້ ຂອງກິນມາຝາກແດ່ ຂະໜົມມາຝາກແດ່ ໂດຍ ຊ່ອດອກໄມ້ແດ່ ຂອບໃຈຫຼາຍເດີ. ບ່າວນຶກກໍຂອບໃຈຂອບຄຸນຫຼາຍໆເນາະ ຂອບຄຸນຫຼາຍທີ່ສຸດເດີ ຂອບໃຈຫຼາຍໆເດີ ສາທຸ ສາທຸ ໃຫ້ເພິ່ນລ່ຳລວຍ ລ່ຳລວຍ ຢູ່ດີມີແຮງເດີ. ມາເພັດນັ້ນເດ້ ນ້ອງປາບໍ່? ນ້ອງປາແທ້ເຕັມສວນແລ້ວຕິເນາະ. ອ້າຍກະຊື້ອັນນັ້ນມາແລ້ວເມື່ອກີ້ນະ. ພີ່ນ້ອງເນາະ ດຽວໃຫ້ນ້ອງປາອັນເຮັດວຽກຂອງນ້ອງປາເນາະ. ນ້ອງປາກະຊິເຮັດວຽກໃຫ້ອ້າຍເນາະ ອ້າຍເພິ່ນມາແຕ່ ອ້າຍເປັນໝໍບໍ່? ບໍ່ແມ່ນ ອ້າຍເປັນອັນ ແລ້ວກໍບໍ່ຮູ້ວ່າເຮັດວຽກຫຍັງ ແຕ່ວ່າລາວມາແຕ່ອຸດົມໄຊມາ. ນະ ເອົ້າ ຄືບໍ່ຖາມນີ້ນະ? ບໍ່ແມ່ນເປັນແພດ ອັນຜູ້ເປັນແພດນີ້ນະ. ອໍ ຜູ້ເປັນແພດແມ່ນອ້າຍກົກ. ອ້າຍກົກເນາະ. ເອີ ເປັນອ້າຍກາງ ອ້າຍບຸນ. ນ້ອງມີອ້າຍສອງຄົນບໍ່? ສາມຄົນ. ສາມຄົນເນາະ. ອ້າຍກົກແມ່ນເປັນທ່ານໝໍ ອ້າຍກາງເອົາເມຍ? ບໍ່ ບໍ່ໄດ້ ຍັງບໍ່ເອົາເມຍເທື່ອ. ລາວເຮັດວຽກຢູ່ໃສ? ຢູ່ອຸດົມໄຊ. ຢູ່ອຸດົມໄຊ. ແມ່ນ. ເຮົາມີສາມຄົນເດ້ ຜູ້ນີ້ຜູ້ກາງບໍ່? ແມ່ນ. ບໍ່ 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 ຜູ້ນີ້ແມ່ນຜູ້ທີສາມ. ທີສາມ. ແມ່ນ. ເອົ້າ ກໍແມ່ນຜູ້ກົກນີ້. ຜູ້ກົກ. ເດີ ຜູ້ກົກກັບຜູ້ໃຫຍ່ ແລ້ວກໍມີຜູ້ກາງອີກ ແລ້ວກໍມີລູກຊາຍຫຼ້າອີກ ແມ່ນລະ? ແມ່ນໆ. ແລ້ວວັນນີ້ຜູ້ນີ້ເດ້ ຜູ້ກົກ ຫຼືຜູ້ກາງ? ບໍ່ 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 ຜູ້ນີ້ແມ່ນຜູ້ແບບ ເປັນຜູ້ທີສາມຫັ້ນນະ. ເຮົານັບຈາກອັນ ແມ່ນໆເນາະ ເຮົານັບຈາກອັນອາຍຸນ້ອຍເນາະ ຂຶ້ນເນາະ ຜູ້ທີໜຶ່ງອາຍຸນ້ອຍ ສອງ ສາມ ແມ່ນບໍ່? ແລ້ວກະຜູ້ນີ້ແມ່ນຜູ້ທີເທົ່າໃດ? ທີສາມ ທີສອງ ທີສາມ ທີສາມບໍ່ແມ່ນອັນກົກບໍ່? ແມ່ນນະ? ບໍ່ ບໍ່ແມ່ນກົກ ຍັງມີກົກອີກເນາະ. ແມ່ນ. ເອີ ລູກຊາຍກົກອີກ ອັນນີ້ເປັນ ເອົ້າ ອີ່ແມ່ວ່າເມື່ອກີ້ລູກຊາຍຫຼ້າເດ້. ເອົ້າ ອັນນີ້ແມ່ນແບບຄັນ ຫຼໍ່ຢູ່ເນາະ. ອັນນີ້ລູກຊາຍ ຖ້າວ່ານັບອັນລູກຊາຍ ນັບ ແມ່ນເພິ່ນແມ່ນຜູ້ລູກຊາຍຫຼ້າ ແລ້ວກະນ້ອງແມ່ນລູກສາວຫຼ້ານະ. ໂອເຄ ໂອເຄ. ຄົນມົ້ງເຂົາວ່າແບບນັ້ນ. ແລ້ວອັນອ້າຍຜູ້ນີ້ແມ່ນລາວເຮັດວຽກຫຍັງ? ຮູ້ ຍັງບໍ່ຮູ້ ເຮັດວຽກກັບລັດ ຫຼືວ່າຈັ່ງໃດ? ລາວ ເຮັດວຽກນຳລັດບໍ່? ເປັນແນວໃດ? ເປັນ ລາວຫາກະໄປເຮັດວຽກຢູ່ ບໍ່ຮູ້ແຫຼະ ບໍ່ໄດ້ຖາມ. ບໍ່ໄດ້ຖາມເນາະ ບໍ່ສົນໃຈເລີຍນະ ສົນໃຈຕົວເອງວ່າຊັ້ນ. ໂອເຄ ພີ່ນ້ອງເນາະ ດຽວໃຫ້ນ້ອງປາໄປເຮັດໜ້າທີ່ ພີ່ນ້ອງເນາະ. ຈັກໜ້ອຍບ່າວນຶກກໍຊິເບິ່ງຄ່າຊ່ອດອກໄມ້ທັງສອງຊ່ອນີ້ໃຫ້ນ້ອງເພິ່ນ. ໂອເຄເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງປາກໍຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມາຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກທຳຄລິບອີກຕໍ່ໄປເດີ. ໂອເຄ ສະບາຍດີ. ບາຍບາຍ ເຈີກັນຄລິບໜ້າເດີ. ໂດຍ ບາຍບາຍ.